ກໍພໍ່ໃຫຍ່. ຮະ? ຊິໃຫ້ເທົ່າໃດເກາະ? ໃຫ້ 10 ລ້ານ. ປໍ ໃຫ້ຢູ່ຄືນດຽວ 10 ລ້ານ. ເອີ. ປໍໂຕ ພໍ່ໃຫຍ່ໂຫດເດ້ພໍ່ໃຫຍ່ນະ. ຄືພິລຶກແທ້ເດນີ້ນະ ຂຽວເບິ່ງນະ. ຫຼິ້ນໂຕພິລຶກແທ້ເນາະພໍ່ໃຫຍ່ເນາະ. ໃຫ້ນະ 10 ລ້ານເນາະພໍ່ໃຫຍ່ເນາະ. ເອົາແລ້ວ ຊິຜ່ານເບິ່ງນະ ອັນນາງຊັ້ນນີ້ ມັນຊິວ່າຄືກິເລດກະດອກແທ້. ໃຫ້ຄືນໜຶ່ງ 10 ລ້ານໂລດນະເດນີ້. ປໍໂຕ ເວົ້າແທ້ບໍ່ພໍ່ໃຫຍ່? ບໍ່ ບາດນີ້ໃຈຂຶ້ນແລ້ວບໍ່ຕູ້? ເອົາແລ້ວ ມັນໃຈຂຶ້ນແລ້ວໄດ໋ນີ້ໄດ໋. ມັນກາຍຮ້ອຍແລ້ວຫົວໃຈນີ້. ບໍ່ພໍ່ໃຫຍ່ ເວົ້າແທ້ແລ້ວບໍ່ພໍ່ໃຫຍ່? ເອົາແທ້ໄດ໋. ປໍໂຕ. ໃຫ້ຫຍັງ 10 ລ້ານ? ໃຫ້ເງິນ. ເຮັດແນວໃດໃຫ້ລາວ 10 ລ້ານ? ໃຫ້ລາວມາຢູ່ນຳຄືນໜຶ່ງ. ຄືນດຽວນີ້ 10 ລ້ານ. ຄືນດຽວ 10 ລ້ານ. ເອີ. ຕອນເຊົ້າແລ້ວເມືອ. ມື້ເຊົ້າຊິເມືອສົ່ງຮອດເຮືອນອີກ. ໂຢ. ອໍໂຕ ນອນຄືນດຽວ 10 ລ້ານ. ຊິລອງເບິ່ງນະນີ້ນະ. ໃຫ້ບໍ່ແຫຼນອນບໍ່ໄດ້ບໍ່ພໍ່ໃຫຍ່? ບໍ່ໄດ້ແລ້ວເນາະ. ບໍ່ໄດ້ບໍ່ຜູ້ຊາຍ? ບໍ່ໄດ້ ບໍ່ໄດ້. ໃຫ້ແຕ່ຜູ້ສາວ ຄັນຜູ້ສາວແລ້ວ ຜູ້ສາວຜູ້ໃດກໍໄດ້ 10 ລ້ານນະ. 100 ກີບກໍບໍ່ໃຫ້ບໍ່ແຫຼ. ໂອ້ຍ. ມັນຊິເສຍເງິນ. ບໍ່ເຈີດເດ້ພໍ່ໃຫຍ່. ຮະ? ບໍ່ເຈີດເດ້. ບໍ່ໃຫ້ເງິນຈັກຄົນກັບຜູ້ຊາຍ. ຄັນຊາວຊັ້ນນີ້ໃຫ້ໂລດ 10 ລ້ານ. ໂອ້ຍ ບໍ່ແຫຼວ່າຢາກໄດ້ 10 ລ້ານ ບໍ່ໄດ້ແລ້ວຊັ້ນເນາະ. ຈະເປັນຜູ້ຍິງເດ້ເນາະ. ຈະໄດ້ເງິນພໍ່ໃຫຍ່ເນາະ. ໂອ້ ຄັກແລ້ວເນາະ. ເອົາ ຈັກເລີຍຄັບ. ເພິ່ນຍັງໃຫ້ 10 ລ້ານ ຊິຢູ່ບໍ່? ມື້ໜ້າກ່ອນ. ເອີ ມື້ໜ້າ ມື້ນີ້ຍັງບໍ່ພ້ອມເນາະ. ມື້ນີ້ຍັງບໍ່ພ້ອມເລີຍ. ຄັນວິດມື້ນີ້ລະບໍ່ໃຫ້ມາໃກ້ເດີນີ້. ເອົາ ເອົາ. ເວົ້າອີກແລ້ວ ເວົ້າອີກແລ້ວ. ອໍ ວິດມື້ນີ້ລະບໍ່ໃຫ້ມາ ພໍ່ໃຫຍ່. ບໍ່ໃຫ້ມາ ບໍ່ໃຫ້ມາ. ສະເພາະມື້ນີ້ເນາະ ໂຕເນາະ 10 ລ້ານ. ມື້ນີ້ຊິລອງເບິ່ງ. ມັນ ຄັນວິດ ຄັນແລງມື້ອື່ນກໍບໍ່ໃຫ້ມາອີກ ວັນສິນ. ບໍ່ ເອົາ ບໍ່ ບໍ່ ວັນສິນລະເຮັດບໍ່ໄດ້ ຄະລຳ. ບໍ່ແມ່ນເນາະ. ບໍ່. ມັນຄະລຳນັ້ນແຫຼະ ວັນສິນ. ໂອ້ຍ ຂ້ອຍເປັນສີຂາຄະລຳ ວັນສິນແຮ່ງມ່ວນ. ຫັ້ນ ຄືບໍ່ຈັກຕີກອງຕີຫຍັງເນາະ. ເອີ ເອີ. ຄັນເຈົ້າມ່ວນກໍຊິລອງເບິ່ງ ແຫຼະນຳເຈົ້າ. ເອົາ ບໍ່ຕີກອງແຮ່ງມ່ວນ. ເອົາຈັງຫວະຕີກອງບໍ່? ເອີ ມັນຈັ່ງມ່ວນ ມັນຊິວ່າໄປຄະລຳ. ປຸ້ງປັ້ງ ເອົາໄວ້ປຸ້ງປຸ້ຍ. ຮຽນມາແຕ່ໃສບໍ່? ເອີ ຄັກເນາະ. ໄດ້ຜົວມາ ຜ່ານມາແລ້ວ. ຄົນຫຼາຍຫຼັງ. ມື້ນີ້ຈະເອົາຜູ້ສາວມາຫາບໍ່? ມາຫາພໍ່ໃຫຍ່ນີ້. ສະບາຍດີພໍ່ໃຫຍ່. ສະບາຍດີ ຢູ່ດີມີແຮງ ປີໃໝ່. ນັ່ງຜູ້ດຽວຈະບໍ່ນີ້ຮະ? ເຈົ້າ ເຈົ້າ. ຕັ້ງກ້ອງກ່ອນພີ່ນ້ອງເອີຍ. ເອີ ມາທາງນີ້. ທີມງານມານັ່ງຢູ່ເດີ ທີມງານເດີ ໃຫ້ເພິ່ນນັ່ງສາດນັ່ງຫຍັງເລີຍ. ເອີ. ໃສ່ເອື້ອຍເຮົາໄດ້ຊະບັດນີ້ຮະ. ເຈົ້າກໍມາທາງນີ້ນະ ເອື້ອຍມາເລີຍ. ໃຫ້ເອື້ອຍເພິ່ນນັ່ງ. ເປັນຈັ່ງໃດມື້ນີ້? ເອີ ຖາມເນາະ ມື້ນີ້ຊິຫາຜູ້ສາວມາຫຼິ້ນນຳເດ້ມື້ນີ້ນະ. ໂອ້ ດີແລ້ວ ດີແລ້ວ. ດີບໍ່? ຊິເອົາຜູ້ສາວມາຫຼິ້ນນຳ. ດີແລ້ວ. ວ້າ ຜູ້ສາວມາແຕ່ໄກໃດ໋. ເຈົ້າ ເຈົ້າ ເຈົ້າ. ມາແຕ່ເຂດເຊໂນພຸ້ນ. ເອີ. ອະນຸຍາດນັ່ງນຳເດີພໍ່ໃຫຍ່ເດີ. ເອີ ເຈົ້າ ເຈົ້າ. ນັ່ງນຳບໍ່ ທັກທາຍຈັກໜ້ອຍເນາະ. ມາໄກ ທີມງານເຮົາຂາດຜູ້ໜຶ່ງບໍ່ ພໍ່ໃຫຍ່. ຂາດທາງ ຈັກໄປໃສ ຫຼົງທາງ. ຫຼົງທາງ ພໍ່ແມ່ພີ່ນ້ອງເອີຍ ທາງ ມັນເມືອເລີຍ ຫຼົງທາງ. ທາງມັນສະຫຼົກສະແຫຼກເນາະ. ກໍບໍ່ໄດ້ ກໍເມືອເລີຍ. ມາບໍ່ທັນ. ຄືວ່າຂັບລົດ ໄວຢູ່ເນາະ ໄວຢູ່ເດ້ ລົງ. ມັນກໍຊິຕົກມາແລ້ວ. ຊິຕົກ ເອົ້າ. ເປັນຈັ່ງໃດພໍ່ໃຫຍ່ ເຫັນຜູ້ສາວມາຢ້ຽມມາຢາມ ເປັນຈັ່ງໃດ? ເອີ ໂອ້ ກໍມີແຮງແຫຼະ ຄັນມີຜູ້ສາວມາຢ້ຽມມາຢາມ. ຊິໃຫ້ເອີ້ນຜູ້ສາວບໍ່? ອາຍຸໄລ່ເລ່ຍສ່ຳກັນບໍ່? ບໍ່ແລ້ວ ບໍ່ໄລ່ເລ່ຍແລ້ວ ລາວກໍ 60 ປາຍ 70 ແລ້ວ ໄອ້ຊັ້ນກໍ 42 ເອີ້ນວ່າ ສ່ຳນ້ອງ ສ່ຳໜຸ່ມ ສ່ຳນ້ອງແລ້ວ ລາວກໍຈະເກືອບສ່ຳລູກໄປແລ້ວເນາະ. ເຈົ້າ ເຈົ້າ. ສ່ຳ 40 30 40 ປາຍ. ຫາກໍມາແຕ່ນາພໍ່ໃຫຍ່ ພໍ່ໃຫຍ່ກ້ອນ. ເອີ ໄປເຮືອນພໍ່ໃຫຍ່ກ້ອນເນາະ. ແມ່ນແຫຼະ. ເຈົ້າ ຢ້ຽມເພິ່ນຈັກໜ້ອຍ. ເອີ. ກໍເລີຍມາພີ້ ຢ້ຽມຢາມພີ້. ເພິ່ນກໍໄດ້ຜູ້ສາວໄປຢູ່ນຳແລ້ວຫວາ? ຍັງ. ຍັງເນາະ. ເພິ່ນຍັງເລືອກ. ເອີ. ເພິ່ນຍັງເລືອກ ເພິ່ນນັ້ນເລືອກໄດ້. ເລືອກຫຼາຍບໍ່ໄດ້ເນາະ ຈັກໜ້ອຍເລືອກຜັກບໍ່ໄດ້. ເລືອກຜັກໄດ້ກິນບົ້ງ ເລືອກແຄນຈົງ ໄປຕຳແຄນຈອງ ເພິ່ນວ່າເນາະ. ເຈົ້າ ເຈົ້າ. ໃຫ້ເລືອກລົງໄປ. ເລື່ອງເລືອກນີ້ມັນເລືອກຍາກໄດ໋. ແລ້ວແຕ່ດວງວາສະໜາເດ້ເນາະ. ວາສະໜາໃຜມັນນະ. ແລ້ວແຕ່ບຸນວາສະໜາຄືວ່າແຫຼະເນາະ ຢູ່ໃນຊະຕາລາຍມື. ແມ່ນ. ເປັນໃດພໍ່ໃຫຍ່ ກິນເຂົ້າກິນນ້ຳແລ້ວບໍ່? ເອີ ກິນແລ້ວຕອນເພນພຸ້ນ. ຕອນແລງນີ້ ມື້ແລງມັນຍັງບໍ່ໄດ້ກິນແລ້ວ. ຢູ່ຜູ້ດຽວຄືເກົ່າເນາະ. ເຈົ້າ ເຈົ້າ. ວ່າຊິປີ້ງຂຽດນະ ຂຽດຍັງສອງສາມໂຕນັ້ນໃນຄຸຫັ້ນເດ້ ຫອຍເຈັງໆຢູ່ນະ. ຂຽດເອົາມາແຕ່ເຊື່ອເຈົ້າ ມັນຕາຍ. ເອີ. ລູກຊາຍມາໃຫ້ບໍ່? ລູກຊາຍເອົາມາໃຫ້ຫັ້ນແຫຼະ. ເດີນບ້ານມັນແປ້ນໆ ເນາະ. ເອີ ແລ້ວເພິ່ນກໍເມືອບ້ານເມຍເພິ່ນ ບ້ານຄຳສິລາພຸ້ນ. ເພິ່ນ ເພິ່ນເອົາເມແຫຼະ. ເບິ່ງດູ ເຈົ້າ ເດີນວັດ ເດີນປັນເດີນວັດເຮືອນນັ້ນ. ເນາະ ຍັງແຕ່ອັນນີ້ແລ້ວນີ້ເນາະ. ເບຍຢາງລະປະໄວ້. ເຈົ້າ. ຍັງແຕ່ນີ້ຫົກເນາະ. ເອີ ຊັ້ນບໍ່ຢາກມາຢູ່ນຳບໍ່ ບາດນີ້? ຢາກມາແລ້ວແປນນະ. ເຫັນແປນແລ້ວບໍ່? ໂອ້ຍ ມານຳເຫັນດີແລ້ວ. ມາຢູ່ນຳຢູ່ໄດ້ແບບນີ້ນະ. ມັກເດ້ຄວາມສະອາດເນາະ. ເອີ ໃຜຊິບໍ່ມັກຄວາມສະອາດເນາະ. ຄົນເຮົາທຸກຄົນຕ້ອງມັກຄວາມສະອາດສະອ້າງ ແມ່ນບໍ່? ແມ່ນໆ. ງົວຄວາຍມີບໍ່ຊະພໍ່ໃຫຍ່? ຮະ? ງົວຄວາຍມີບໍ່? ອະໄລ? ງົວຄວາຍເຈົ້າມີຢູ່ບໍ່ ເພິ່ນຖາມ. ບໍ່ມີງົວມີຄວາຍໃດ. ລົດລາງພາຫະນະໄດ້ຊະ? ບໍ່ມີ. ມີແຕ່ດິນລາວມີ. ເອີ ມີຢູ່ດິນ ລາວມີ ນາກໍມີຢູ່ ນາກໍມີ ດິນລາວ ແຕ່ບໍ່ມີຜູ້ເຮັດ ເນາະ. ປະໄດ້ ບໍ່ຢາກໄດ້ບໍ່ຄົນມາເຮັດ? ອະໄລ? ບໍ່ຢາກໄດ້ບໍ່? ກໍຢາກໄດ້ຢູ່ຫັ້ນແຫຼະ. ໄດ້ຢູ່ແລ້ວເນາະ. ເອີ ຢາກໄດ້ ຢາກໄດ້ຫັ້ນແຫຼະ. ເອົາໄປຮັກເນາະ. ມີຜູ້ມາຢູ່ນຳ ໂອ້ຍ ພູມໃຈແລ້ວ. ບໍ່ ດີໃຈແລ້ວ. ບໍ່ ກໍເອົາໄດ້ບໍ່ ຊຳນີ້ກໍເພິ່ນເອົານີ້? ບໍ່ໄດ້ແຫຼະ. ໜ້າແດງກຳຕັງບໍ່? ບໍ່ຕີທຸກຕີຍາກຫັ້ນນະ. ເອີ ທຸກຍາກນີ້ ຄົນເຮົາເລື່ອງທຸກເລື່ອງຍາກນຳບໍ່ກ່ຽວ ເຂົ້າໃຈສູ້ນຳກັນເນາະ. ເຈົ້າ ເຈົ້າ ເຈົ້າ. ບໍ່ມີຄົນ ໃຜກໍທຸກຄືກັນຫັ້ນແຫຼະ ເນາະ. ບາງທີເຮົາຄົນທຸກຄົນຍາກໄປຢູ່ນຳກັນລວຍກໍມີ ເພາະວ່າຊ່ວຍທຳມາຫາກິນເນາະ. ເຈົ້າ. ຄົນເຮົາມັນຢູ່ໃນເຮົາເອງໄດ໋ ເລື່ອງທຸກເລື່ອງຍາກເນາະ. ເຈົ້າ. ໂດຍ. ບໍ່ພໍ່ໃຫຍ່ ດຽວນີ້ຍັງຢາກໄດ້ຢູ່ບໍ່ເມຍ? ຢາກໄດ້ຢູ່ແຫຼະ ຢາກຢູ່ແຫຼະ. ຢູ່ຜູ້ດຽວເນາະ. ເອີ ຊິເອົາເດັກນ້ອຍ ຫຼືຊິເອົາ ໄປມາ ຜູ້ແບບຜູ້ແກ່ແດ່? ໂອ້ຍ ມັນນ້ອຍນີ້ບໍ່ຢາກປານໃດແຫຼະ. ໂອ້ ມັກຄົນອາຍຸຫຼາຍປີນີ້ແຫຼະ. ເອົາແບບ 15 16 17 18 ໄດ້ຊະ. ໂອ້ ບໍ່ໄຫວແລ້ວນະ. ໂອ້ ແມ່ນຕຸກ່ອນ ມັນເຫັນບໍ່ ຕູ້ກ່ອນຕູ້ນັ້ນນະ ໄປມາລາວວ່າ 2 ເດືອນ 3 ເດືອນເຂົາໜີລາວວ່າ. ເຂົາໄດ້ເງິນແລ້ວເຂົາກໍໄປບັກໃຫຍ່ລາວວ່າ. ເດັກນ້ອຍເຂົາວ່າ ເອີ ຈິງຈັງແນ່ເນາະ. ເຂົາບໍ່ແມ່ນວ່າເຂົາຊິຢາກມາສ້າງຄອບຄົວເຮືອນຊານນຳເຮົາ. ເພາະແຕ່ວ່າເຂົາໄດ້ແລ້ວເຂົາກໍໄປ. ແມ່ນ. ຖ້າວ່າເຂົາມາມັກເດ້. ເຈົ້າ. ຖ້າວ່າເຂົາມາມັກນີ້ກໍຊິເອົາບໍ່ເດັກນ້ອຍ? ຈັກແຫຼະ. ສົມມຸດວ່າເດັກນ້ອຍມາມັກ ເຈົ້າຊິເອົາບໍ່ເດັກນ້ອຍ? ຊິມັກຜູ້ໃຫຍ່ເຈົ້າ? ບໍ່ປານໃດແຫຼະເດັກນ້ອຍນີ້. ຜູ້ໃຫຍ່ລະເອົາເນາະ. ເຈົ້າ ເຈົ້າ. ປະມານຈັກປີຜູ້ໃຫຍ່? ມາຫຼຽວເບິ່ງສະພາບຕົວເອງນີ້ ມັນບໍ່ແມ່ນຜູ້ເດັກເລັກນ້ອຍ. ເອີ ໄປມັກອັນເຂົາຄົນນ້ອຍໆນະ ມັນຄິດວ່າເຈົ້າຂອງກໍຢາກອາຍຕົວເອງອີກ ເນາະ. ແມ່ນ. ຄັບ ຊ່ຳເພິ່ນຜູ້ນີ້ແຫຼະ ໂອເຄ. ຊ່ຳນີ້ກໍໄດ້ຢູ່ເນາະ. ໃຄແໜ່ຄັນແບບນີ້. ເອີ ພໍໄດ້ເນາະ. ໄດ້ແລ້ວແບບນີ້ ເອົາໄດ້ແລ້ວ. ຄັນວ່າເພິ່ນບໍ່ຕິທຸກຕິຍາກຫັ້ນນະ. ແປນໝົດເລີຍເລີຍນີ້ເນາະ. ໂອ້ຍ ຊັ້ນລະບໍ່ຕ້ອງເຮັດແລ້ວ ລາວມັນຄົນຂະຫຍັນຕື່ນແຕ່ເຊົ້າ. ພໍແຕ່ໜຶ້ງເຂົ້າໜຶ້ງນ້ຳໃຫ້ລາວກິນກໍພໍໃຈແລ້ວ. ໂອ້ຍ ຄັກປານຫຍັງ ເນາະ. ເອີ ນ້ຳໃນກໍລາວໄປຕັກເອງ. ລ້ຽງງ່າຍກໍຫຼຸດຍາກ ເພາະໄປຕັກນ້ຳມັນຊິໃກ້ຜູ້ທາງຂວາໝໍຄຳພຸ້ນ. ໄກເດີ ນ້ຳສ້າງບ້ານຄຳມັນເດ້. ບໍ່ໄດ້ຄຳພຸ້ນ ພຸ້ນລາວຕັກ ລໍລາວສຸກ. ຍັງບໍ່ມີສ້າງ ໃນຫ້ອງບ່ອນເຮົາຂຶ້ນໄປຫັ້ນເດ້. ເອີ ຫັ້ນເດ້. ເອີ ໃນຫ້ອງບ່ອນນ້ຳຄຳ. ເຫັນບໍ່ລົດໄຖ ລາວໄປເອົາຢູ່ພຸ້ນໄດ້ນ້ຳ. ເອີ ນັ້ນມັນລໍນັ້ນແຫຼະ. ລົດໄຖເຂົ້າມານະ ຫາບມາເທື່ອໜຶ່ງສີ່ຕຸກ. ລົດໄຖກໍມາເອົາວັນກີ້ນີ້ສອງປຸຍ. ເອີ ອະໄລ? ລົດໄຖກໍໄປຕັກຢູ່ໃນນັ້ນສອງປຸຍພຸ້ນ. ເຈົ້າ ເຈົ້າ. ເຂົາໄປຕັກນ້ຳ ນ້ຳສ້າງຄຳ. ບໍ່ ບໍ່ພໍ່ໃຫຍ່. ເຈົ້າ. ສົມມຸດວ່າຄັນເຂົາມັກເຂົາຮັກນີ້ ເຂົາຫາບນ້ຳບໍ່ເປັນເດ້ຊະ. ອະໄລ? ເຂົາຫາບນ້ຳບໍ່ເປັນ ລາວບໍ່ເຄີຍຫາບນ້ຳໃດ. ໂອ້ ກໍເຈົ້າຂອງແຫຼະຊິເປັນຄົນ ເຈົ້າຊິຫາບໄດ້ບໍ່? ຫາບ. ຫາບໄດ້ບໍ່? ເຈົ້າ ໄດ້ ໄດ້ ເນາະ. ໄດ້. ໃຫ້ເພິ່ນເຮັດຢູ່ຄົວກິນໃນເຮືອນກໍຍັງດີໃຈບໍ່? ໂອ້ຍ ຄັກປານຫຍັງ ສຸດຍອດ. ເມຍເປັນຄົນເຮັດ ຢູ່ຜູ້ດຽວເລໆໄປ. ນະ ເພິ່ນບໍ່ໄດ້ໃຫ້ຕັກນ້ຳຕັກໃນ ເຮັດຢູ່ເຮັດກິນ ເຈົ້າຊິກະຮັບໄດ້ບໍ່ຊ່ຳນີ້? ໄດ້. ນະ. ເຈົ້າ ເຈົ້າ. ເຈົ້າເຮັດແລ້ວນີ້ນະ ຈະເປັນແນວໃດ ບໍ່ໄດ້ຈະມາເຮັດແລ້ວນີ້. ເຂົາທ່າຄັກວ່າຜູ້ນີ້ ງາມສະອາດດີ. ງາມສະອາດດີ ລາວມັກສະອາດ ມົງໆກໍຈະເລີ່ມ ບໍ່ມັກຄັນແບບນີ້. ໃບໄມ້ໃບຕອງກໍບໍ່ໄດ້ເນາະ. ເບິ່ງລາວຂຶ້ນຕົ້ນນີ້ ລາວຂຶ້ນໄດ້ ແຕ່ບໍ່ງຶດ ຂ້ອຍຍັງບໍ່ມີປັນຍາຂຶ້ນເດ້. ແມ່ນເບິດແລ້ວ ຕົວ ນັ້ນລາວຂຶ້ນຫານໄດ້. ໂອ້ ຂ້ອຍລະ ຂຶ້ນຢູ່ ຂຶ້ນແລ້ວມັນຈະແຂງແຮງແລ້ວ. ເອີ ລາວຂຶ້ນຕົວນີ້ຄືວ່າເດັກນ້ອຍຂຶ້ນ. ແມ່ນເບິດ. ໂອ້ ຕົ້ນ ພີ່ນ້ອງເອີຍ ບໍ່ໄດ້ ເອີ ລາວຂຶ້ນຕັດໜຶ່ງ. ໂອ້ ຍອມໃຈ. ຕົ້ນຢາງນີ້ກໍ ມັນກໍຫຼາຍເນາະ. ຕົ້ນຢາງເຂົາເຈົ້າອັນນັ້ນ. ໂອ້ ຕົ້ນທີ່ ມັນແລ້ວມັນລະຂຶ້ນນະ. ຂອງຂ້ອຍຈະເປັນເດີນນີ້ແຫຼະ. ເອີ ບັດນາຢູ່ໃສບັດນີ້ນະ? ເດີນພໍ່ເດີນແມ່ປັນກັນແລ້ວ. ຄືວ່າຄົນຂະຫຍັນເດ້ ຈັ່ງໃດໄດ້ເດີນບັດນີ້ໄດ້ເນາະ. ແມ່ນ ຄົນມັນຊິລຸກຊິເຄຍຫຍ້າເດີນເນາະ. ຈັ່ງວ່າປູກມັນ ປູກລິ້ນ ປູກຫົວໄປຊື່ໆ ນັ້ນ ມັນຈັກຊິ ໄດ້ກິນບໍ່ໄດ້ກິນ ບໍ່ໄດ້ອອກກຳລັງກາຍໄປວັນໆເນາະ. ເຈົ້າ. ບໍ່ໄດ້ປູກຕົ້ນຢາງ ຢູ່ຊື່ໆກໍເນາະ ເອັນຍຶດເອັນຈອງ. ແມ່ນບໍ່ ແມ່ນເຮົາຊິໄປນອນຢູ່ຊື່. ເຮົາຕ້ອງເຮັດປອກໆແປກໆ ໄປອອກກຳລັງກາຍ. ແລ້ວປັ່ນຈັກກະຍານໄປຫາຂ້ອຍໄດ້. ເອີ ຈັກກະຍານຄົນລະ ເອົ້າ ໂອ້ຍ ລົງຫົວຊິລົງແຕ່ຫົວແລ້ວ ພໍ່ແມ່ພີ່ນ້ອງເອີຍ. ປັ່ນຮອດເມືອງສະຫວັນພຸ້ນແຫຼ້ວ. ໂອ້ ເວົ້າໄປສັງ ຄົນລະປັ່ນຈັກກະຍານລະຮອດສະຫວັນ ຈະມີປັນຍາປັ່ນ. ຫຼັກສາມນີ້ແຮ່ງປັ່ນໄປເລື້ອຍໆ ເລື້ອຍໆ. ປັດຈຸບັນນີ້ກໍປັ່ນບໍ່? ເຈົ້າ ລາວປັ່ນໄປ ຈັກກະຍານ ໄປຊື້ຂອງ ໄດ້ຊື້ຂອງ ຊື້ຢາເນາະ ປັ່ນຈັກກະຍານ ວ່າລາວແຂງແຮງໄດ໋. ຕັ້ງແຕ່ເຊົ້ານີ້ໄປນີ້ກໍວ່າ 8 9 ໂມງກໍຮອດຫຼັກ 3. ໂອ້ ສະຫວັນນີ້ພໍດີໜຶ້ງເຂົ້າແລງ. ໄປແຕ່ເຊົ້າຫັ້ນບໍ່ ໜຶ້ງເຂົ້າແລງຮອດ ແຕ່ເຊົ້າ. ພັກຈັກເທື່ອເນາະ ຢຸດຈັກເທື່ອ? ພັກສອງເທື່ອ. ໄປພັກຢູ່ທາງແວ່ບ້ານທາດນີ້. ຂຶ້ນສະຫວັນມັນຄືນອນໄດ້ເລີຍເນາະ. ໂອ້ຍ ມີແຕ່ນອນແຕ່ໝໍ. ໄປສະຫວັນນະນອນຄືນບໍ່ໄດ້ກັບ. ອັນໃດ? ໄປນອນແຫຼະ ໄປນອນ. ທ່ຽວບຸນບໍ່? ມັນມີເຮືອນພີ່ນ້ອງຢູ່ສະຫວັນ. ເພິ່ນສະປຸດ. ບໍ່ໄດ້ຂຶ້ນລົດໃຫຍ່ເລີຍ ປັ່ນຈັກກະຍານໄປເລີຍ. ເຈົ້າ. ບໍ່ ຍອມ ຍອມໃຈເຈົ້າເນາະ. ຍັງແຂງແຮງນະເພິ່ນ. ຄົນເຫັນເຂົາຈົນວ່າ ໂອ້ ເຖົ້າ ແຂງແຮງ.